ທຸກທ່ານ ວັນບຸນເຂົ້າພັນສາ ເນື່ອງໃນ 12 ຄອງ 14 ຂອງຊາວພຸດລາວ ພາໄປເບິ່ງບັນຍາກາດການໃສ່ບາດບຸນເຂົ້າພັນສາທີ່ວັດທົ່ງຕູມ ບ້ານທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໄປເບິ່ງບັນຍາກາດນຳກັນພີ່ນ້ອງ. ເວລາ 8 ໂມງປາຍ ເຊົ້າວັນພຸດ ວັນທີ 30 ກໍລະກົດ 2026 ມື້ບຸນເຂົ້າພັນສາ ຖືວ່າເປັນໜຶ່ງຢູ່ໃນ 12 ຄອງ 14 ຂອງຊາວພຸດລາວເຮົາ ປະຕິບັດກັນສືບຕໍ່ມາຕັ້ງແຕ່ສະໄໝບູຮານພຸ້ນແຫຼະ. ນີ້ຢູ່ບ້ານທົ່ງຕູມ ວັດທົ່ງຕູມ ບ້ານທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຝົນຕົກ ຄົນກະ ໂອ້ ບໍ່ຢາກຫຼາຍປານໃດ ເພາະວ່າຝົນຕົກ ຝົນຕົກລິນຕັ້ງແຕ່ເຊົ້າພຸ້ນວ່າຊະ. ເຂົາເຈົ້າກະ ຕອນເຊົ້າກວ່ານີ້ກະມີຄືກັນເນາະ ເພາະວ່າເຂົາເຈົ້າກະເລີ່ມມາຕັ້ງແຕ່ພຸ້ນແຫຼະ ໃສ່ບາດແຕ່ 7 ໂມງພຸ້ນ ນີ້ 8 ໂມງປາຍແລ້ວ. ກະໃສ່ໄວ້ ຜູ້ມານຳຫຼັງກະໃສ່ບາດນຳຫຼັງ ເອົາບາດມາຕັ້ງໄວ້ ລຸ່ມພີ້ຢູ່ຫໍແຈກມັນນ້ອຍ ຫໍແຈກມັນຄັບແຄບ ເອົາໄວ້ຢາຍບາດໄວ້ຢູ່ເດີ່ນພີ້ເນາະ ກາງເຕັນ ບໍ່ໄດ້ຟ້າວໄປໃສ ເພາະວ່າກໍບໍ່ໄດ້ຟ້າວໄປໃສເດີ. ອີກຢ່າງໜຶ່ງ ແມ່ອອກຈາກໄປຟັງເທດຢູ່ວັດທາດພຸ້ນ ກໍຫຼາຍສົມຄວນແລ້ວໄປ ບໍລິເວນບ້ານທົ່ງຕູມ ບ້ານໃກ້ຄຽງ ຄືບ້ານຮ່ອງຄ້າຈັ່ງຊີ້ ກະໃກ້ໆກັບວັດທົ່ງຕູມນີ້ ກໍມາໃສ່ບາດຢູ່ວັດທົ່ງຕູມນີ້ແຫຼະເນາະ. ຜູ້ໃດໃກ້ໆທາງວັດຮ່ອງຄ້າກໍໄປວັດຮ່ອງຄ້າເນາະ ໃກ້ທາງໃດໄປທາງນັ້ນວ່າຊະ. ແຕ່ຕອນແລກຢ່າລືມເດີ ແມ່ອອກມາວຽກນຳກັນເດີ ມາໄຫວ້ພະ ເປັນເວລາ 7 ໂມງ ຮີດຄອງປະເພນີ ເວລາ 7 ໂມງ ອັນດີງາມ ມາວຽກນຳກັນ ຂອງຊາວລາວ ທີ່ສົມຄວນແກ່ການອະນຸລັກຮັກສາໄວ້ຄຽງຄູ່ກັບຊົນຊາດລາວຕະຫຼອດໄປ. ເພາະວ່າເປັນສິ່ງທີ່ດີງາມເດ້ ຫຼານກະໃຫ້ປະຕິບັດໃນສິ່ງທີ່ດີງາມຕະຫຼອດໄປ ບໍ່ໃຫ້ລືມລາ ບໍ່ໃຫ້ເສົ້າໝອງວ່າຊັ້ນຊະ. ອັນນີ້ກະສວຍງາມເນາະ ແຕ່ລະໄວ ໄວໜຸ່ມຊຸມສາວເຂົາເຈົ້າກະແຕ່ງເຄື່ອງໃສ່ຊຸດລາວ ຜ້າວຽງ ໃສ່ຜ້າວຽງບ່າຍເຂົ້າວັດ ຈະໄດ້ມາຖວາຍທຽນພັນສາ ປະຕິບັດຕາມຮີດຄອງປະເພນີໄດ້ດີເນາະ ຊາວລາວ ໄດ້ມາ ຊາຍກະ ຖວາຍທຽນພັນສາ ຖວາຍເຄື່ອງຂອງໄສຍະທານທັງຫຼາຍທັງປວງ ຜູ້ຊາຍນີ້ກະນຸ່ງຊົງສຸພາບທຳມະດາແຫຼະ ຕາມສະບາຍເດີ ພີ່ນ້ອງບ້ານເຮົາ ກິນເຂົ້າກິນນ້ຳນຳກັນ ຜ້າແພວຽງ ເອກະລັກ ມີອາຫານຫຼາຍຢ່າງຢູ່ເດ້ ຜ້າວຽງ ພາເຂົ້າພານ້ຳກະຫຼາຍ. ມື້ນີ້ວັນ ການເຂົ້າວັດ ວັນຫຍັງກະ ວັນພຸດ ໃສ່ບາດຢາດນ້ຳຊະ ວັນພຸດເບິດມື້ເດ້ເນາະ ວັນນີ້ເນາະ ສ່ວນບຸນກຸສົນໃຫ້ແກ່ບັນພະບຸລຸດຜູ້ທີ່ລ່ວງລ້ຳ ລ່ວງລັບໄປ ຍາດໂຍມເຮົາ ເຂົ້າພັນສານີ້ກໍຍັງມີຄວາມໝາຍວ່າ ຄູອາຈານ ພະສົງແມ່ນປະຈຳຢູ່ວັດ ບໍ່ໃຫ້ໄປຄ້າງຄືນ ສົນທະນາກັນ ແຮມຄືນບ່ອນອື່ນ ຢູ່ໃນໄລຍະເຂົ້າພັນສາ ໄລຍະ 3 ເດືອນເຕັມ ນັບແຕ່ເຂົ້າພັນສາໄປຫາອອກພັນສາ ເວລາ 3 ເດືອນເຕັມ ໄປນອນຄ້າງຄືນຢູ່ບ່ອນອື່ນ ນອກຈາກມີເຫດຈຳເປັນ ຕົວຢ່າງວ່າ ບິດາມານດາຂອງພະສົງສາມະເນນ ເປັນໃຫ້ເສຍຊີວິດນີ້ກໍຈຳເປັນ ແຕ່ວ່າເວລາສາກົນກໍຍັງຄືເກົ່າຫັ້ນນະ ໄປເບິ່ງ ເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 11 12 ເປັນເບິດປີເບິດຄືເກົ່າ ຫຼາຍຢູ່ເນາະ. ຖ້າບໍ່ມີເຫດຈຳເປັນກໍຄືບໍ່ໄປຄ້າງຄືນແຮມຄືນບ່ອນອື່ນວ່າຊະ ມີແຕ່ປະຈຳຢູ່ວັດນີ້ແຫຼະ. ອອກພັນສາ ອອກພັນສານີ້ກໍມີມາຕັ້ງແຕ່ສະໄໝພຸ້ນແຫຼະ ຢູ່ໄກ ດຶກດຳບັນ ແຕ່ສາສະໜາພຸດກຳເນີດເກີດຂຶ້ນ ທຳອິດພຸ້ນແຫຼະ. ສຳລັບຄລິບນີ້ກໍ ຍັງບໍ່ມີງານ. ຂໍຈົບວິດີໂອພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າ. ປີນີ້ຕາມເກນກໍຝົນໜ້ອຍປີ ຕອນທີໜຶ່ງ ສຳລັບເຂົ້າພັນສາ ວ່າຊັ້ນ ອອກພັນສາຕອນທີໜຶ່ງ. ເພາະວ່າ 826